ຮັກບໍ່ໜ້ອຍ? ບໍ່ຮັກ. ເອີ ຢ່ານະ ຢ່າ. ຈົກໜອງມາ ຈົກໜອງລົງໄປຕິ. ໂດຍ ເຮັດແບບຕົບແຕ່ງງາມ ໆ. ຊ່ຳໃດງາມ? ແບບງາມໆ. ໂອ້ ງາມກໍເຮັດກິນບໍ່ແຊບຄືເກົ່າແຫຼະ. ອ້າຍກິນບໍ່ແຊບ ແຕ່ກໍມາຊົມວິວເດ້. ໂອ້ ກໍບໍ່ແມ່ນຊິມີຮ້ານໃຫ້ກິນຢ່າງດຽວ ກໍມີແບບຂາຍຂະໜົມ ຂະໜົມແບບອີ່ຫຍັງ ຊີ້ນດອກຊີ້ນດາກອີ່ຫຍັງ. ມີປ້າຍເນາະ ຮ້ານສາວນ້ອຍແຄມທາງວ່າຊັ້ນ. ໂອ້ ແຕກໂຄບເລີຍ. ໂອ້ຍ ແຕ່ວ່າຄືຢູ່ບໍ່ຊະ? ຄື ຄືເນາະ ຄືເໝາະຢູ່ແລ້ວ ເພາະວ່າວັນນີ້ມັນບໍ່ມີເດ້ ແຖວນີ້ມັນກໍໄກ. ຢ່າເດີ ມັນບໍ່ໄດ້ມີແນວຍົວະເລີຍ. ໂອ້ຍ ໂກງນະໂຖ FC ເພິ່ນຍັງຫົວໂຕຢູ່ໜ້ອຍ. ເອີຍ ເຮັດຫຍັງກໍເຮັດ. ໂທ້ເນາະ ປານນັ້ນຈົ່ມວ່າເຫງົາໆ ບໍ່ມີຜູ້ມາຫາ ເພິ່ນວ່າ. ຫຼັງຈາກເຂົາບ່າວນິວ ບ່າວພັດໄຊ ບ່າວຍາວ ບ່າວຕູນ ບ່າວໄລ ມາສັ່ງມາລາ ບອກວ່າຊິບໍ່ໄດ້ມາຫາແລ້ວເດີບາດນີ້ວ່າຊັ້ນ ຈົນກວ່າຊິກັບລົງມາແຕ່ເຊໂປນ ໜ້າຫງອຍໄປພ້ອມຫັ້ນພີ່ນ້ອງເນາະ. ບາດນີ້ສັ່ນແຂ້ງດອກໆ ບາດນີ້ ເອົ້າ ໂອ້ຍ ໂອ້ຍ ສະບາຍດີເນາະ ພີ່ນ້ອງເອີຍເນາະ ມື້ນີ້ກໍມາແບບແປກໆແດ່ມື້ນີ້ ແປກບ່ອນໃດ? ເພາະວ່າແຕ່ເກົ່ານັ້ນ ນ້ອງນ້ອຍເພິ່ນມີແຕ່ໄປຖ່າຍນ້ອງນ້ອຍເພິ່ນຢູ່ຖຽງນາພຸ້ນເນາະ. ມື້ນີ້ເພິ່ນມາທີ່ໃໝ່ ຫຼືວ່າກະທ່ອມນ້ອຍທຳໃຈ ຢູ່ແຄມທາງພີ້ແຫຼະພີ່ນ້ອງເອີຍ. ແຕ່ວ່າເວົ້າຫຍອກນ້ອງລາວຢູ່ ຖ້າມີເງິນນະຈົກເປັນໜອງຊະນ້ອຍເອີຍວ່າຊັ້ນ ຈົກເປັນໜອງ ແລ້ວກະເຮັດເປັນໜອງຫຼັງບ້ານ ແລ້ວກະເປີດຮ້ານກັບເຂົ້າເນາະ ແລ້ວກະເຮັດເປັນຮ້ານລົງໄປໃນໜອງຫັ້ນນະພີ່ນ້ອງເອີຍ ນັ່ງກິນຢູ່ຫັ້ນ ໂອ້ຍເນາະ ນັ່ງກິນເຂົ້າກິນຫຍັງ ເບິ່ງປານຳພີ່ນ້ອງເອີຍ. ຜູ້ໃດມີລູກນ້ອຍກໍລະວັງໄດ໋ ຢ້ານເປັນອາຫານປາເນາະ. ເໝາະຢູ່ໄດ໋ນີ້ ຮ້ານສາວນ້ອຍແຄມທາງວ່າຊັ້ນ ເປີດໂທ້ເນາະ ຊິເຖົ້າໄປອັນຈັກປີຈັກປີກໍໄດ້ຊື່ສາວນ້ອຍຄືເກົ່າ. ເອົາ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ກໍທາງນ້ອງພັດໄຊເພິ່ນມາຮັບເນາະ ໄປຮັບນ້ອງນ້ອຍເພິ່ນອອກມານີ້ ແລ້ວກະລ່ວງຂຶ້ນໄປເຊໂປນພີ່ນ້ອງເອີຍ ເພາະວ່າຈັ່ງໃດ ຈັກໄປຈັກມື້ລະ ດຽວຊິຖາມນ້ອງນ້ອຍເພິ່ນຢູ່ ວ່າເຫັນສັ່ງເຫັນລາກັນຢູ່ພີ່ນ້ອງເອີຍ ຊິບໍ່ໄດ້ມາຫາໃດໆວ່າຊັ້ນເນາະ ເວົ້າເປັນຕາຍຕົກມົກຕົກໃຈກັນເນາະ. ຈັ່ງໃດ? ເຈົ້າ. ເອົາ ເອົາ ສະບາຍດີ. ສະບາຍດີເດີ. ຊິບໍ່ຮັກບໍ່ໜ້ອຍ? ບໍ່ຮັກ. ເອີ ຢ່ານະ ຢ່າ ເພິ່ນຍັງຊິໄປເຮັດໂຍມເຮັດຫຍັງຢູ່ເນາະ. ບໍ່ຮັກໄດ໋. ໂອ້ຍ ຄັນມີຜາມີຫຼັງຄຸມຫຼັງຄານີ້ ຄັກ ຄັກຢູ່. ແມ່ນ. ຍາມບຸນແຫຼະ ຄູ່ບ່າວສາວເຂົາຊິມາແວະເລື້ອຍ. ແມ່ນເລີຍ. ແມ່ນ. ແຄມທາງຄັບ. ແຄມທາງຄັບ. ເອີ ແຄມທາງທີ່ກໍເໝາະຢ່າງໜຶ່ງ ບັດເຈົ້າມີເຮືອນໄວ້ເຮັດຮ້ານກັບກຸມກັບເຂົ້າເນາະ. ເໝາະຢູ່ໄດ໋. ເຮັດດຸດ ຈົກໜອງມາ ຈົກໜອງລົງໄປຕິ. ໂດຍ ເຮັດແບບຕົບແຕ່ງງາມໆ. ຊ່ຳໃດງາມ? ແບບງາມໆ. ໂອ້ ງາມກໍເຮັດກິນບໍ່ແຊບຄືເກົ່າແຫຼະ. ອ້າຍກິນບໍ່ແຊບ ແຕ່ກໍມາຊົມວິວເດ້. ໂອ້ ກໍບໍ່ແມ່ນຊິມີຮ້ານໃຫ້ກິນຢ່າງດຽວ ກໍມີແບບຂາຍຂະໜົມ ຂະໜົມແບບອີ່ຫຍັງ ຊີ້ນດອກຊີ້ນດາກອີ່ຫຍັງ. ຄົບໝົດ ມີຄົບໝົດນະ. ມີຄົບໝົດ ຄົບວົງຈອນເລີຍວັນນີ້ນະ. ແມ່ນ. ມານີ້ຢາກຫຍັງກໍໄດ້ກິນເລີຍວັນນີ້ຮະ. ແມ່ນ. ຢາກກິນນັ້ນ ລາບນ້ອງງົວກໍໄດ້ກິນ ຢາກກິນຊົ່ວນ້ອງງົວກໍໄດ້ກິນ. ໄດ້ກິນ. ນ້ອງງົວບໍ່ໄດ້ມີຄູ່ມື້ເດີ ແຕ່ຊິໄປຊື້ໄວ້ໃສ? ຊື້ເອົາ ສັ່ງເອົາ ນ້ອງງົວປອມ. ໂອ້ຍ ນ້ອງງົວປອມກໍມີ ຮະ ເນາະ. ໂດຍ. ກະທາງນ້ຳສ້າງນີ້ແມ່ນ ບ່າວຕ້າວ່າອີກບໍ່ດົນດອກ ໃຊ່ວ່າງົບມີແລ້ວ ຢ້ານເຂົາອ້າຍເພິ່ນມາແຕ່ເຊໂປນ ເອີ ຊິມາເຈາະໃຫ້ຈັກນີ້. ໂດຍ ເນາະ. ໂດຍ. ມາເຈາະແລ້ວກໍນີ້ກໍເຮັດຈະດີເດ້ ພໍໄດ້ຂຶ້ນນັ່ງ ເອົາໄມ້ ໂດຍ ເອົາຫຍັງມາລຽນລຳໃໝ່. ໂດຍ. ແລ້ວກໍຕັດໄມ້ໄປບ້ານມາປູກກະພາກໃໝ່. ອັນນີ້ກໍເອົາແພຢາງມຸງບາດນີ້ ໂດຍ ບໍ່ໄດ້ວ່າໃຫ້ມານອນດອກພີ່ນ້ອງເນາະ ໃຫ້ພໍໄດ້ແບບວ່ານັ່ງກິນເຂົ້າກິນນ້ຳຊີ້ນະ ແບບເນາະ. ໂດຍ ຄືຢູ່. ຈ້າງອ້າຍບໍ່ ອ້າຍເຮັດໃຫ້ ອ້າຍເອົາບໍ່ຫຼາຍດອກ. 5000. 300,000. ປາໂທ້. ເອົາ ທຸກຢ່າງຂຶ້ນນຳອ້າຍເບິດເນາະ. ເນາະ ແພຢາງເຈົ້າກໍວ່າຜືນເທົ່າໃດເອົາ ໄມ້ເຈົ້າວ່າເທົ່າໃດເອົາ ໄມ້ມັດ. ເພື່ອຈະໄປຫາເງິນ 300,000. ອ້າວ ຝັນດີຫຍັງແຖວຄືນນີ້ ບໍ່ໄດ້ບອກເລກ FC ອີກບໍ່ບາດນີ້? ລືມລະ. ຢ່າເລີຍ ຢ່າຝັນເລີຍ. ຢ່າຝັນນະ. ຝັນເລີຍ ໄປນອນເບິ່ງ. ຝັນກໍມີແຕ່ລືມ. ຕ້ອງຄິດແນວອື່ນພຸ້ນເນາະ ບໍ່ໄດ້ຄິດນຳເລກນຳຫວຍ. ບໍ່ແລ້ວ ບໍ່ຄ່ອຍຊື້. ລົງມາເລີຍ ບໍ່ກ້າຂຶ້ນນະ. ລົງບໍ່? ຢ້ານຫັກ ລະວັງເດີເນາະ ຕ່ຳລົງໄປນີ້ ປາຖືກໄມ້ແຫຼມນີ້ ພໍແຮງນິດໜ້ອຍເອີຍນີ້. 1,000 ບໍ່ນ້ອຍ ບລັອກນີ້. 500. 500 ເອົາໄວ້ກໍ່ແອວມັນກ່ອນ. ເຈົ້າ. ຈັກແລ້ວໜ້ອຍ ມື້ໜ້າວຽກຕົວໃດ. ມັນຫຍັງ? ຈົກມານີ້ ເອົາຈົກມາສະຄູມັນ ອັນຫຼັງມັນນະ ບໍ່ໃຫ້ມັນເປັນແຫຼມໆນະ ຄືນ້ອງອີຕິ ເພິ່ນເອີ້ນສະຄູຄະນານະ. ແບບໃດ? ອ້າວ ນີ້ ແປງຄະນານ້ອຍໆ ນີ້ຄືສົມມຸດວ່າບໍ່ມີວຽກໃດ ທີ່ແລ້ວນີ້ມັນແຫຼມຄືແຜງມ້ານີ້ ມັນກໍຄືບໍ່? ເອົາຈົກສະແປງ ແປງມັນເປມໆນັ້ນ ຄັກເຊີຍ. ຄືນັ້ນລະ ຊື່ນາຍ. ເຈົ້າ ເຈົ້າ. ເອີຍ ບ່າວນິວ ບ່າວອັນ ນັ່ງຢູ່ພຸ້ນແຫຼະ ບ່າວນັ້ນກໍເມືອແຫຼະ. ເມືອແລ້ວ. ບ່າວວັດໄຊກໍເມືອແຫຼະ ບ່າວໄລກໍເມືອແຫຼະ. ເມືອແລ້ວ. ຍ່າງເອົາເຈົ້າບາດນີ້. ອ້າຍມາສົ່ງ. ເອີຍ. ອ້າຍວ່າຊິມາສົ່ງ. ບໍ່ໄດ້ ອ້າຍເວົ້າວ່າຕົວໃຜຕົວມັນ. ບໍ່. ເອົ້າ ໃຫ້ສາວແກ້ວເມືອສົ່ງ. ສາວແກ້ວ ແລ້ວມັນມາກັບຜູ້ບ່າວລະ. ອ້າວ ໃຫ້ຜູ້ບ່າວລາວນັ່ງຖ້າຢູ່ທາງ. ບໍ່ທັນນັ່ງ. ອັນສາມ ເອົ້າ. ລົດລາວຕີນຫ່ຽວ. ເອີ ເຈົ້າຂີ້ຫຼາຍ. ໂອ້ຍ ຢາກເຊີ ມາເລີຍ. ອີ່ມບໍ່ ອີ່ມບໍ່ບາດນີ້? ອີ່ມຢູ່. ເອີ ອີ່ມເປັນຢູ່ເນາະ. ຍັງບໍ່ກິນເຂົ້າ. ຍັງບໍ່ໄດ້ກິນເຂົ້າເຊົ້າຢູ່ບໍ່ນ້ອຍ? ຍັງ. ອໍ ໂທ້. ວ່າຊິລົດຫຸ່ນ ແຕ່ບໍ່ ຂະໜາດເຮົາບໍ່ກິນເຂົ້າເລີຍ. ລົດໄດ້ບໍ່ເອີຍ? ບໍ່ຈ່ອຍ. ເອີ ລົດໄດ້ເດ້ໂທ້ ດີແລ້ວ. ແມ່ນບໍ່? ໂອ້ ຈະລົດໄດ້ເນາະ. ນັ້ນກັນວ່າຕົວລົດບໍ່ໄດ້ກັນວ່າ ເນາະ. ເວົ້າວ່ານ້ອງນ້ອຍອັນອົກຫັກຈາກບ່າວນິວວານໂລດ FC ເພິ່ນເມັ້ນຕຶກໆຢູ່ໜ້ອຍ. ອົກຫັກຫຍັງເນາະບັດ. ເອົ້າ ເວົ້າວ່ານ້ອງນິວບໍ່ເອົາອີ່ຫຼາຍ. ອໍ. ເພິ່ນກໍບໍ່ໄດ້ຮ້າຍດອກ ເພິ່ນກໍວ່າ ໂອ້ຍ ເພິ່ນເນາະ ຍັງນ້ອຍຍັງໜຸ່ມຢູ່ ກິນຫຼາຍໆໂລດວ່າຊັ້ນ. ໂດຍ. ແລ້ວກໍບາງຄົນເພິ່ນກໍ ໂອ້ຍ ຢ່າຟ້າວກິນຂະໜົມ ເວລາທີມງານເພິ່ນສຳພາດເດີ ວ່າຊັ້ນນະ. ໂດຍ. ຊິກິນເວລາໄດ້ ບັດຊຸມອ້າຍກໍຄືຢູ່ຕະຫຼອດ ເຮົາຊິໄປກິນເວລາໄດ້. ຄັນວ່າຄ່ຳແລ້ວເຮົາກໍນອນ ອາບນ້ຳແລ້ວກໍນອນ ມີເວລາໄດ້ກິນ ພັກຜ່ອນ. ເອົາ ບໍ່ກິນເວລານີ້ເນາະ. ອັນນີ້ຄືນ້ອງນ້ອຍໃຫ້ຄຳຕອບເນາະ. ໂດຍ. ແຕ່ບໍ່ໄດ້ວ່າແຕ່ນ້ອງນ້ອຍນະ ພີ່ນ້ອງ ທີມງານຄືກັນ. ໂດຍ. ເຮົາກິນແຕ່ລະເທື່ອກໍເນາະ ກໍມີແຕ່ກິນຕອນທ້າຍຄລິບໄປເລີຍ ພີ່ນ້ອງເອີຍ. ແມ່ນ. ນີ້ກໍຂໍໂທດຂໍອະໄພນຳ ຖ້າວ່າແບບວ່າພາບມັນອອກມາແບບບໍ່ງາມຊີ້ນະ. ໂດຍ. ແມ່ນແລ້ວ. ໄປພຸ້ນບໍ່ເຮົາ? ຢູ່ນີ້ລະ. ຢູ່ນີ້ກໍເບິ່ງ ເຈົ້າກໍມາດຳໄຮ່ດຳນາຢູ່ນີ້ ນອນຢູ່ນີ້ບໍ່ ຫຼືວ່າມາແບບຢູ່ກາງວອກກາງເວັນຊີ້ບໍ່ ຫຼືວ່າໃຜມານີ້? ທ່ຽງນັ້ນລະມາ. ເອົ້າ ເຈົ້າວ່າເຈົ້າກໍມາເຮັດຢູ່ນີ້ກັນນະ? ໂອ້ຍ. ອັນເຈົ້າບໍ່ໄດ້ເຮັດບໍ່ນາຜູ້ນີ້? ມີແຕ່ຜູ້ນີ້ເຮັດກັບຜູ້ນີ້. ເພິ່ນເຮັດ. ແຕ່ວ່າເປັນຖຽງນີ້ເປັນຖຽງຂອງເຈົ້າ? ແມ່ນ. ແບບວ່າດຽວນີ້ແມ່ນ ແຕ່ກ່ອນຫັ້ນບໍ່ແມ່ນ. ແຕ່ກ່ອນນະບໍ່ທັນໄດ້ປັນ ບັດນີ້ປັນແລ້ວບັດນີ້. ປັນແລ້ວ. ແຕ່ກ່ອນລູກຫຼານເພິ່ນເຮັດເດ້. ແຕ່ວ່າປີນີ້ແມ່ນເຈົ້ານະໄດ້ມາຢູ່ນີ້ເນາະ. ໂດຍ. ນີ້ ມາຫວ່ານເຂົ້າແຖວແລ້ວດຸດໃໝ່ທີລະຫຍ້າກໍບໍ່ເກີດ. ເຫັນຄັກ ເຮັດໜອງປາເນາະ. ໂອ້ຍ ລ້ຽງປາ. ບໍ່ ຕ້າກໍວ່າເໝາະໄດ໋ພີ່ນ້ອງ ຖ້າວ່າເຮັດໄດ້ ຄືຄວາມຄິດເຮົາຫັ້ນນະ ຄືຄວາມຄິດນັ້ນ ຈົກໜອງເນາະ ແລ້ວກະລ້ຽງປາ ແລ້ວກະເຮັດສາລາອອກມາ ແລ້ວກະຕັ້ງໂຕະຕັ້ງຫຍັງແບບບ່ອນນັ່ງກິນເຂົ້າຢູ່ສາລາໜອງເລີຍຊີ້ນະ. ໂດຍ. ທາງໜ້າພຸ້ນກໍເປັນໜ້າຮ້ານ ໜ້າເປັນໜ້າຮ້ານ ມີຕຳ ມີລາບ ມີຫຍັງ ຄືແບບ ເວົ້າແລ້ວກໍອາຫານຕາມສັ່ງຫັ້ນແຫຼະ. ໂດຍ. ນັ່ງກິນ ໂອ້ ພີ່ນ້ອງເອີຍ ແຄມທາງແບບນີ້ເນາະ. ເຖືອກອອກປ່າໄມ້ທາງໜ້ານັ້ນ ໂອ້ຍ ຕິດປ້າຍເນາະ ຮ້ານສາວນ້ອຍແຄມທາງວ່າຊັ້ນ. ໂອ້ ແຕກໂຄບເລີຍ. ໂອ້ຍ ແຕ່ວ່າຄືຢູ່ບໍ່ຊະ? ຄື ເໝາະ ຄືເໝາະຢູ່ແລ້ວ ເພາະວ່າວັນນີ້ມັນບໍ່ມີເດ້ ແຖວນີ້ມັນກໍໄກ. ນີ້ຈິນຕະນາການຊິໄດ້ພີ່ນ້ອງເນາະ ຈິນຕະນາການ ຄິດໄປກ່ອນແລ້ວ. ຂະໜາດຄິດໄປກໍຍັງມ່ວນເລີຍເນາະ ຖຽງກັນກ່ອນໄດ້ພີ່ນ້ອງເອີຍ ເລືອກກັນ ເອົາເມນູເຂົ້າມາກໍໄດ້. ໂດຍ. ລາຄາເດ້ ໂຕເຮັດເລີ່ມຕົ້ນເທົ່າໃດ? ອີງຕາມແຕ່ອາຫານອັນນີ້ ເລີ່ມຕົ້ນ ເລີ່ມຕົ້ນ. ບາງຢ່າງກໍລາຄາແພງກໍຊິຂຶ້ນແດ່ແຫຼະ ແບບ ສ່ວນຫຼາຍນັ້ນ ເຄື່ອງຂອງເດ້ ສ່ວນຫຼາຍແຕ່ລະຮ້ານນະ ເພິ່ນຊິຂຽນໂລດເນາະ ເລີ່ມຕົ້ນຕຶບໆ ສ່ວນຫຼາຍ 30 ພັນ ຖ້າອາຫານຕາມສັ່ງ 35. ແມ່ນແຫຼະ. ຖ້າວ່າພິເສດແດ່ 45 50 ຂຶ້ນໄປຊີ້ນະ ຫຼືວ່າຜັດກະເພົາ ຜັດປາໝຶກ ແມ່ນແຫຼະ. ຫຍັງວ່າ ໄຂ່ ໄຂ່ດາວ ໄຂ່ດາວເນາະ ຫຍັງອັນນັ້ນ ມັນມີພິເສດເດ້. ໂດຍ ແມ່ນ. ໂອ້ ຖ້າເຮັດໄດ້ດີພີ່ນ້ອງເນາະ ອັນນີ້ຄືຄວາມຄິດຊື່ໆດອກ ເພາະວ່າມັນ ໂດຍ ມາເຂດນາແພກນີ້ ເວົ້າງ່າຍໆຊະ ບ່າວຕ້າຍັງບໍ່ເຫັນຮ້ານກິນເຂົ້າ ຍັງບໍ່ເຫັນຮ້ານອາຫານຕາມສັ່ງຈັກຮ້ານເລີຍ. ນັບຕັ້ງແຕ່ທາງເຂົ້າມາຊະ. ໂດຍ. ຫຼືວ່າເຈົ້າເຫັນຢູ່ຮ້ານໃດແດ່? ບໍ່ມີເລີຍແຖວນີ້ ເນາະ ບໍ່ມີ. ໂອ້ ຈົນຮອດຕະຫຼາດນາກຸດຈານພີ່ນ້ອງເອີຍ ຈັ່ງມີ ແມ້ກະທັ່ງຮ້ານຂາຍເຝີຍັງຍາກເນາະ. ແມ່ນແຫຼະ. ບໍ່ສູ້ຂາຍແທ້. ເຂົາເຈົ້າບໍ່ນິຍົມກິນ ບໍ່ນິຍົມຊື້ກັນກິນບໍ່ແທ້? ຊື້ ແຕ່ເຂົາເຈົ້າໄປຊື້ຢູ່ດົງຫີນ. ອ້າຍວ່າເປັນຫຍັງຄົນຄືປົກອີ່ພຸດ ຍ້ອນບໍ່ມີໃຫ້ຊື້ ອ້າຍວ່າ. ແຕ່ວ່າມີໝາກໄມ້ມັນກິນນີ້ ໄກຊ່ຳໃດກໍໄປຕອມນະນົກ. ແມ່ນ. ທີ່ກັນບໍ່ມີເນາະ. ບໍ່ໄດ້ວ່າແຕ່ນ້ອງນ້ອຍແລ້ວ ຈົ່ມຢາກເຂົ້າ ບ່າວຕ້າກໍເລີ່ມແລ້ວພີ່ນ້ອງເອີຍ. ນີ້ກະອົດທ້ອງໄວ້ ເມືອກິນລາບຊີ້ນນຳເຮືອນໝູ່ພຸ້ນລະ ບາດນີ້ຊິໄປງານດອງເຂົາເຈົ້າອີກໄດ໋ພີ່ນ້ອງເນາະ. ແບ່ງມາໃຫ້ເຮົາກິນແດ່. ໂທ້ ເຜື່ອມື້ອື່ນ ກໍໃສ່ຕູ້ເຢັນໄວ້. ມື້ອື່ນນີ້ກໍຢ້ານບໍ່ໄດ້ມາ ບ່າວຕ້າພີ່ນ້ອງເນາະ ຟັງເບິ່ງ ເພາະວ່າໄປຊ່ອຍວຽກປ້າພີ່ນ້ອງເນາະ ປ້າເພິ່ນຊິຈັດງານແຕ່ງ ນ້ອງນ້ອຍໄຄຢູ່ ບໍ່ມີຜູ້ໃດຮອດ ຮອດກໍແມ່ໄປແທນ. ໂດຍ ມື້ນີ້ກໍແມ່ວ່າໄປຜູກແຂນ ວ່າໄປດອງ. ມີບໍ່ມື້ນີ້ກໍ? ມື້ໜຶ່ງສອງສາມດອງຢູ່ບ້ານເຮົານະ ຍອມຮັບວ່າຫຼາຍອີ່ຫຼີ. ເອົ້າ ອ້າຍເວົ້າຢູ່ ມີວິທີດຽວ ຈະຢາກເອົາຄືນ ເອົາຄືນ ແຕ່ງງານ. ບໍ່ມີຜູ້ເອົາ. ມັນຍັງບໍ່ຮອດມື້ມັນ ດຽວໄປເວົ້າ ມີຄວາມມັນມີ ເນາະ ແຕ່ມັນ ບັດຢູ່ແລ້ວເຈົ້າກໍຈົດໄວ້ ຈົດໄວ້ເດ້ ໄປແລ້ວນັ້ນກໍເນາະ ແມ່ນແລ້ວເນາະ. ແມ່ນ ແມ່ນເລີຍ. ຂໍລູກຂໍເມຍແລ້ວເນາະ. ແມ່ນເລີຍ ເຕັມຄັນລົດ. ຫຼາຍ ມີແຕ່ດອງ. ເອົາໄກແລ້ວເດ້ນ້ອຍເອີຍ ລຳບາກຄົນເຖົ້າຄົນແກ່ເພິ່ນນັ່ງລົດນັ່ງລາງໄປ. ບໍ່ໄກດອກ. ບໍ່ໄກດອກຕິ ໄກບໍ່ໄກ ພໍໄກ່ປ່າບິນຕົກຕິ. ແມ່ນ ເພາະແບ່ງແກງບໍ່ບູດນະ. ເນີນໃກ້ກັນຫຼາຍ ເອີ້ນດ່າກັບແມ່ຍ່າ. ໂອ້ ເຂົາເວົ້າບໍ່ຖືກໃຈກັນຢູ່. ໃສ່ຄືນັ້ນຕິ. ແມ່ນເລີຍ. ແພ້ເຂົາຢູ່ບໍ່ ຕອນໄປຢູ່ອຸ້ມເຂົາ? ບໍ່. ບໍ່. ໂອ້ຍ ບໍ່ຄືນະ ບໍ່ຄືຢູ່ນຳພໍ່ນຳແມ່ນະ. ອ້າຍຖາມຕົງໆ ຈຳໄດ້ ຈະມີຄອບມີຄົວກໍຢາກໄປຢູ່ນຳຜົວ ຫຼືຢາກຢູ່ນຳແມ່? ຢູ່ນຳແມ່ພຸ້ນແຫຼະເນາະ. ມັນງ່າຍ. ແມ່ນເລີຍ ຢູ່ເຮືອນຜູ້ນີ້ ຢູ່ເຮືອນປູ່ເຮືອນຍ່າຫາເບິ່ງ. ຢູ່ນຳພໍ່ນຳແມ່ໄດ໋ ເຮົາຈະຢູ່ ເຮົາກໍເຮັດຄັນ ເຮົາກໍເຊົາ. ຄິດແນວນີ້ເນາະ. ເຮົາເຮັດຄັນ ເຮົາກໍເຊົາແລ້ວວ່າ. ຄືວ່າແຫຼະພີ່ນ້ອງເນາະ ແຕ່ລະຄົນນະ ຖ້າວ່າເລືອກໄດ້ ໃຜກໍຢາກຢູ່ນຳພໍ່ນຳແມ່. ບັດນີ້ຄືທາງຝ່າຍຍິງເຂົາກໍຢາກຢູ່ນຳພໍ່ນຳແມ່. ເອົາ ແມ່ນແຫຼະ. ເຮົາຜູ້ຊາຍເຮົາກໍຢາກໄດ້ເມຍມາເຮືອນຢູ່ ແຕ່ວ່າມັນ ແມ່ນ ເຂົາເຈົ້າ ເປັນໄປບໍ່ໄດ້ ມາ. ແມ່ນ. ຄືອ້າຍກໍຢາກມານຳພໍ່ແມ່ ແຕ່ວ່າທາງນັ້ນກໍບໍ່ມີຄົນຊີ້ນະ. ແມ່ນນະ. ທາງນີ້ກໍບໍ່ມີຜູ້ຢູ່ນຳກັນ ແຕ່ວ່າມັນກະ ເຮົາກໍຕ້ອງເລືອກທາງໃດທາງໜຶ່ງຊີ້ນະ. ບັດນີ້ພໍ່ແມ່ເຖິງເຮົາມາຢູ່ທາງໃດທາງໜຶ່ງ ເຮົາກະເບິ່ງຄືເກົ່າຫັ້ນແຫຼະ ຮັກແພງຄືເກົ່າເນາະ. ແມ່ນນະ. ມີຫຍັງກະຮອດເຖິງຄືເກົ່າຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າ ໂອ້ຍ ແຕ່ລະຄົນນີ້ບໍ່ມີໃຜດອກວ່າ ໂອ້ຍ ບໍ່ຢາກຢູ່ນຳພໍ່ນຳແມ່. ແມ່ນນະ. ກໍຄືຈັ່ງໃດ ຄູ່ມື້ນີ້ ຄຳເອົາເມຍເມືອເຮືອນນີ້ ເພິ່ນເຈົ້າວ່າ ໂອ້ຍ ແພງໃດ໋ ພີ່ນ້ອງເນາະ. ບ້ານເຈົ້າເທົ່າໃດ ຈຳເງິນ? ກໍເອົາຄົນ ໝູ່ຄູ່ເຈົ້າອະ ເອົາຄົນບ້ານເອງກໍ 10 ລ້ານ. ໂອ້ ຈຳເງິນຜົວນະ. ມັນກໍລາຄາມັນກໍສ່ຳນັ້ນ ເອົາບ້ານເອງ. ໂອ້ ເຖິງຊິເມືອນຳຜົວ ບໍ່ເມືອນຜົວກໍສ່ຳນັ້ນ. ແຕ່ວ່າເຂີຍອື່ນນີ້ແມ່ນແພງ. ອີງຕາມເຮົາເວົ້າໄດ້ວ່າເອົາບ້ານອື່ນ ແບບ ແຕ່ວ່າເຮົາຕົກລົງກັນໃນລະຫວ່າງຄູ່ບ່າວສາວໄດ້ກໍແມ່ນໄດ້. ແມ່ນເລີຍ. ສຳພໍອັນ ບ້ານເຮົາຫາມີແຕ່ 10 ລ້ານນະ. ມັນຢູ່ແບບໃດກໍແມ່ນ 10 ລ້ານເນາະ. ແມ່ນ. ຕັ້ງໄວ້ສ່ຳນັ້ນ. ແມ່ນແຫຼະ. ໃນບ້ານອ້າຍ 35 ແຕ່ກ່ອນໆນີ້ 15 ບ້ານອ້າຍ ແຕ່ບ້ານເຈົ້າຂອງດຽວນີ້ 35 ໄດ້ເທື່ອ. ແມ່ນ. ຂຶ້ນແບບນັ້ນ ພີ່ນ້ອງເອີຍເນາະ. ນີ້ຄືຊ່ວງດອງ ເວົ້າເລື່ອງຄ່າດອງນະບັດ. ບັດເປັນບລັອກເປັນຫຍັງນີ້ກໍ ອັນນີ້ແຫຼະຄືສຳລັບກໍ່ແອວເນາະ. ໂດຍ. ກໍ່ແອວແລ້ວກໍຈັ່ງຄ່ອຍວ່າກັນໄປອີກ ພີ່ນ້ອງເອີຍ. ໂດຍ. ປິ່ນໜ້າໄປທາງໃດນ້ອຍເຮືອນນີ້? ປິ່ນໜ້າອອກ. ໂອ້ ປິ່ນໜ້າລົງທາງນັ້ນ ຕາເວັນຕົກ. ເພາະວ່າຖ້າປິ່ນອອກພຸ້ນເປັນດິນເຂົາ. ໂດຍ. ເນາະ ປິ່ນໃສ່ອັນດິນໝູ່ກໍບໍ່ຄືເນາະ. ແມ່ນ. ຄູ່ມື້ນີ້ນັ້ນທາງອອກທາງໃດແມ່ນປິ່ນໄປທາງນັ້ນ ບໍ່ໄດ້ກ່ຽວວ່າທາງນັ້ນທາງນີ້ດອກ. ໂບລານເພິ່ນຖືວ່າຊັ້ນເນາະ ບາງຄົນ. ໂດຍ. ເປັນຈັ່ງໃດ ເຮືອນເຮົາໄປວ່າຊັ້ນເນາະ. ແມ່ນລະ. ໄປວ່າຊັ້ນ ໄປ ພີ່ນ້ອງເນາະ ຢ້ານວ່າທາງເຂົາ ສາວແກ້ວ ສາວຫຍັງເພິ່ນກໍນີ້ແດ່ ຍັງບໍ່ໄດ້ຖ່າຍ ພີ່ນ້ອງເອີຍ ຍັງບໍ່ໄດ້ຖ່າຍຄລິບ ເພາະວ່າມານີ້ກໍມີບ່າວຕຸນ ບໍ່ແມ່ນ ບ່າວໄລ ບ່າວໄລ ເນາະ ບ່າວພັດໄຊ ພີ່ນ້ອງ ບ່າວຫວຽດ ບ່າວຕ້າເນາະ ຍັງສາວແກ້ວກັບຜົວບາດນີ້ນະ. ໂດຍ. ຫຼາຍຄົນຢູ່ ພີ່ນ້ອງເອີຍ ແຕ່ວ່າຍັງຊິມີເຂົ້າມາຢູ່ຈັກ. ບໍ່ມີ. ນ້ອງນ້ອຍ ຮຽບຮ້ອຍເລີຍ ລົດຫຸ້ນທັນທີເລີຍ ຈະມີເຂົ້າມາອີກ. ເມືອເຮືອນກໍບໍ່ໄດ້ໜຶ້ງເຂົ້າໜຶ້ງນ້ຳບໍ່ນ້ອຍ? ເມືອເຮືອນແມ່ເຖົ້າ ເຫັນວ່າແບບແມ່ເຖົ້າແມ່ຫຍັງຢູ່ນຳແມ່ເຖົ້າ ແມ່ເຖົ້າກິນເຂົ້າກິນນ້ຳມັນສວຍເລີຍ. ບໍ່ໄດ້ ເຂົາບໍ່ມີວຽກ ບໍ່ໄດ້ໜຶ້ງນະ ອອກມາໃຜມາມັນ. ອອກມາກິນຢູ່ໄຮ່ຢູ່ນາ ເຂົາມີວຽກແຫຼະ ແບບເຮົາຢູ່ເດ້ ໜຶ້ງ ໄປວຽກ. ຄືເວົ້າງ່າຍໆ ເຮືອນນີ້ ເມືອນອນພໍເຮືອນບໍ່ຮ້າງຊີ້ແຫຼະເນາະ. ແມ່ນແຫຼະ. ເມືອນອນພໍເຮືອນບໍ່ຮ້າງ. ໂດຍ ແມ່ນ. ວ່າເຮືອນບ່າວຕ້າ 10 ກວ່າປີແລ້ວ ພີ່ນ້ອງເອີຍ ປວກຈົນຂຶ້ນກິນບໍ່ລະ ເຮືອນເຖົ້າພໍ່ເຖົ້າແມ່ນະ ເພິ່ນກໍວ່າຊິມ້າງຢູ່ ມ້າງເຮັດພໍນີ້ນະ ເຮັດຕ່ຳໆ ເພາະວ່າມີເຮືອນຕັ້ງຢູ່ໃນດິນນີ້ນະ. ໂດຍ. ຈະເອົາໄມ້ເກົ່າຫັ້ນແຫຼະຕັ້ງ ແຕ່ພໍວ່າຍັງມີເຮືອນຢູ່ ວ່າ ໂອ້ຍ ມັນ ຄົນຄູ່ມື້ນີ້ນະ ອອກມາຢູ່ໄຮ່ຢູ່ນາ ອອກມາຢູ່ແປະແຄມທາງໝົດແລ້ວ. ໂດຍ. ໂອ້ຍ ມີອັນຈັ່ງໃດ ຄົນນອນບ້ານ ພີ່ນ້ອງ ສະໝ້ອຍຢູ່ ແຕ່ບ້ານນ້ອງນ້ອຍເຂົ້າໄປກໍແຖວແຄມທາງນັ້ນຍັງມີຢູ່ ແຕ່ວ່າໃນພຸ້ນຫຼີ ເຂົາເຈົ້າກໍນອນນາແມ່ນບໍ່? ແມ່ນ. ດຽວນີ້ມັນຍຸກໃໝ່ລະ ບາງຄົນກໍນອນນາ ແບບເຮົາລ້ຽງໝູລ້ຽງໄກ່ຫຍັງມັນສະບາຍເດ້. ມັນສະດວກເນາະ. ແມ່ນ. ມັນສະດວກ ເຮົາຫາກິນງ່າຍໄຮ່ນາ. ຢູ່ບ້ານບັດເຮົາບໍ່ຫາບໍ່ຊື້ບັດບໍ່ໄດ້ກິນ ອັນນີ້ບັດເຮົາຢູ່ໄຮ່ຢູ່ນາປະຈຳ ບັດເຮົາໄດ້ກິນກໍຂອງແບບທຳມະຊາດນີ້. ຕ່ອຍໄຂ່ມົດແດງແດ່ ຫາແມງແຄງນຳເນາະ. ໂດຍ. ແມງຫົວງອກຍັງຢູ່ບໍ່ທາງນີ້? ຈັກຢູ່ບໍ່ແມງຫົວງອກ? ແມງຂີ້ເຖົ່ານະ ມັນໂຕຂາວໆ ຈັບນຳລຳໄມ້ແບບເປັນໝູ່ຢູ່ນະ. ແມງຈັກຈັ່ນ ລູກຈັກຈັ່ນ. ທັງລູກມັນ ມັນຈັບກົກ ກົກຈິກ ກົກອັນນັ້ນແຫຼະ ກົກຊີນັ້ນ ແລ້ວເຮົາເອົາໄຟໄປອູດເອົາ ແລ້ວມັນກໍກ້ອນເຂົ້າກັນ ເພິ່ນ ບ້ານອ້າຍເອີ້ນແມງຫົວງອກ. ຈັກ ເຮົາບໍ່ຈັກ. ແມ່ນ ມັນບໍ່ມີ ແຕ່ມັນ ກະໂຕຂາວໆນ້ອຍໆນັ້ນແຫຼະ. ໂຕມັນເປັນຫຍອງໆຫັ້ນ. ເປັນຫຍອງໆ. ໂຕຂາວນ້ອຍເປັນຫຍອງໆນັ້ນ. ໂຕນ້ອຍໆ ຫາມັນເປັນໂຕນ້ອຍໆຂາວໆແບບຄືແປ້ງນີ້. ເຮົາເອີ້ນລູກໄມ້ຈັກຈັ່ນນັ້ນ. ລູກໄມ້ຈັກຈັ່ນ. ມັນເປັນຢູ່ກົກໄມ້ລາມໆ ເປັນກຸ່ມຢູ່ນະ. ແມ່ນເລີຍ. ເອົາໃຜໄປອູດເອົານະ? ບໍ່ວ່າ. ເອົາໃຜໄປອູດເອົາແບບມັນກ້ອນເຂົ້າກັນ? ຈັກ. ລູກໄມ້ຈັກຈັ່ນມັນຊິມັກຕິດນຳກາບໄມ້ ລູກໄມ້ຈັກຈັ່ນ ມັນຄືຕົວເດືອກນີ້. ອັນນັ້ນບັດ ຈະໄດ້ເອີ້ນບໍ່ຄືກັນຈ້ະ. ບ້ານອ້າຍເອີ້ນແມງຫົວງອກວ່າຢູ່. ແຕ່ລະບ້ານເອີ້ນບໍ່ຄືກັນ. ມັນຂາວຜ່ອນເນາະ. ແມ່ນລະ. ເນາະ. ເຈົ້າ. ຊິໄດ້ຈົບຄລິບກ່ອນ. ມີແຕ່ວ່າ ເອົ້າເນາະ ຜູ້ເພິ່ນຂຶ້ນໄປເຊໂປນກໍເດີນທາງປອດໄພພີ່ນ້ອງເອີຍ. ທາງທີມງານທາງນີ້ກໍເບິ່ງກ່ອນ ທາງບ່າວແສນເພິ່ນວ່າກ່ອນແບບໃດພີ່ນ້ອງເນາະ. ຖ້າວ່າໂດນໄປ ຊິເອົາແບບໃດກໍວ່າກັນໃໝ່ພີ່ນ້ອງ. ຂຶ້ນໄປມື້ນັ້ນກໍຂໍໂທດຂໍອະໄພ FC ພີ່ນ້ອງເນາະ ລົງມາແບບກະທັນຫັນ. ມື້ນັ້ນມັນມີວຽກດ່ວນແດ່ ເລີຍລົງມາພີ່ນ້ອງ ບໍ່ທັນໄດ້ແຈກເຄື່ອງແຈກຂອງຊ້ຳ. ເອົາບໍ່ໄດ້ ເພິ່ນກັບຂຶ້ນໄປໃໝ່ແລ້ວ. ບໍ່ໄດ້ຄິດຮອດບໍ່ນ້ອຍ? ຄິດຮອດ. ຄິດຮອດບໍ່? ໂດຍ. ບ່າວອີ່ຫຍັງເດີ ບ່າວໄລ ບ່າວພັດໄຊ ເດີນທາງປອດໄພເດີ. ສອງຄົນນີ້ ໃຫ້ຮອດໃຫ້ເຖິງເດີ. ສອງຄົນນີ້ບໍ່ຊະ? ເອົາ ຄົນຍາວກັບຄົນນັ້ນ ນັ້ນເດ້. ບ່າວຍາວຂຶ້ນບໍ່? ອ້າວ ບໍ່ໄດ້ວ່າລາວລົດເຕັມ ເຄື່ອງເຕັມລົດບ່າວນິວຢູ່. ແຕ່ວ່າເພິ່ນຍັງບໍ່ໄດ້ມາສັ່ງບໍ່? ຂຶ້ນຄືກັນ ຍັງໃຈຫາຍຕື່ມບາດ. ບ່າວນິວ ບ່າວນິວ ບ່າວຍາວ. ໂດຍ. ເພິ່ນເວົ້າຂຶ້ນໄປຈັກມື້? ເພິ່ນວ່າວັນທີ 2 ທີ 3 ລົງມາ. ກໍປະມານ 3-4 ມື້ນະ. ໂດຍ. ເອົາ ມື້ອື່ນກໍ 28 ນະ 28 ແລ້ວກໍທີ 1 ທີ 2 ທີ 3 ສາມມື້ ສອງສາມມື້. ແມ່ນບໍ່? ເບິດ 28 ແນ່ເນາະ. 28 ແລ້ວວັນທີ 1 ໂລດ. 28 ແລ້ວກໍຕື່ນມາໃໝ່ກັນທີ 1 ພຸ້ນແຫຼະບາດນີ້. ເອົາເບິດວັນທີ 28 ເນາະ. ໂອ້ ຄືຄັກແທ້ເນາະ. ເອົາ ຄັກຫັ້ນແຫຼະ ມັນຊິຍາກຫຍັງ. ເອີຍ ເນາະ ໂອ້ ເອົານະ ພີ່ນ້ອງເອີຍ. ໂອ້ຍ ໂອ້ຍ ຂັບມາຕູນມານັ່ງເມືອປ່າ ເມືອປ່າແຫຼະ. ໂອ້ຍ ຢ່າເດີ ບໍ່ໄດ້ມີແນວຍົວເລີຍ. ໂອ້ຍ ໂກງນະໂຖ FC ເພິ່ນຍັງຫົວໂຕຢູ່ໜ້ອຍ. ເອີຍ ເຮັດຫຍັງກໍເຮັດ. ບໍ່ ອັນມື້ອັນໂຕໄຫ້ອັນນຳເຂົາເວົ້າຍາວຫັ້ນນະ ໄຫ້ກ່ອນ ໄຫ້ກ່ອນຕານະ ເພິ່ນວ່າ ໂອ້ຍ ຈ້າງນ້ອງເພິ່ນນັ້ນ ເປັນນັກສະແດງໜັງ ກັນວ່າໜັງສັ້ນແບບ ອັນຫຼິ້ນ ເຈົ້າເຫັນລະຫວາ ເພິ່ນມັກເອົາລົງໃນເພຈຫຍັງນະ? ເຫັນຢູ່ ເຫັນຢູ່. ໜັງສັ້ນນະ ໜັງສັ້ນ ຫຼືວ່າລະຄອນສັ້ນ ພີ່ນ້ອງເອີຍ. ເອົາແຕ່ຊັອດມັນແບບຮາໆນະມາລົງ. ໂອ້ຍ ໄດ້ໂລດເພິ່ນວ່າ. ເອົາເນາະ ນ້ອຍວ່າ ໄຫ້ນຳກົ້ນເຂົາບໍ່ຍາວແດ່ ໄຫ້ແດ່ ດີແຕ່ຂີ້ມູກນ້ຳຕາບໍ່ອອກເນາະ. ຖ້າວ່າຂະໜາດນັ້ນກໍຊິມີຢູ່ບໍ່ຂີ້ມູກນ້ຳຕາ? ຈັກ ບໍ່ຈັກ. ເອົາລອງເບິ່ງ. ບໍ່ອອກ. ໄປຊິຈ້າງເດີ. ນອກຈາກເອົາຢາໝອງມາທາໃສ່ ອອກຢູ່. ມັນຕີເຂົ້າຕາ. ໂອ້ຍ ພີ່ນ້ອງ ເວົ້າແລ້ວແຮງຍືດແຮງຍາວ. ໂດຍ. ໄປ ຈະໄປຫາທາງເຂົາສາວແກ້ວເພິ່ນ. ໂດຍ. ຖາມເພິ່ນເດີ ຖ້າວ່າເພິ່ນຊິຢູ່ດົນ ເພິ່ນຊິແບບໃດກະ ອ້າຍຊິໄດ້ເມືອກ່ອນ. ຖ້າວ່າເພິ່ນຖ່າຍແລ້ວ ແລ້ວກະອ້າຍຊິເຂົ້າໄປສົ່ງກໍໄດ້ເນາະ ຢ້ານວ່າຂີ້ຄ້ານຍ່າງຖອຍໆເນາະ. ເອົາ ໂອເຄຊັ້ນ ເອົາ ສະບາຍດີຊັ້ນເນາະ. ໂອ້ຍ ສະບາຍດີເນາະ. ຫຼືວ່າໃຫ້ ໂອ້ ໄປຊະພີ່ນ້ອງເນາະ. ເອົາ ກ່ອນອື່ນກະຂໍຂອບມຸກຂອບໃຈພໍ່ແມ່ພີ່ນ້ອງ FC ເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເດີພີ່ນ້ອງເດີ. ໄດ້ກັບກ່ອນທາງບ່າວຕ້າກັບພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.